ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 115 ຄວາມຮັບຜິດຊອບຂອງນິຕິບຸກຄົນ. ນິຕິບຸກຄົນຕ້ອງມີຄວາມຮັບຜິດຊອບຕໍ່ການເຄື່ອນໄຫວຂອງຕົວແທນຂອງຕົນ. ຖ້າຕົວແທນຫາກເຄື່ອນໄຫວເກີນຂອບເຂດສິດອຳນາດຂອງຕົນ, ໃຫ້ປະຕິບັດຕາມທີ່ໄດ້ກຳນົດໄວ້ໃນມາດຕາ 41 ຂອງປະມວນກົດໝາຍສະບັບນີ້. ນິຕິບຸກຄົນຈະບໍ່ຮັບຜິດຊອບຕໍ່ການກະທຳຂອງສະມາຊິກຕົນທີ່ບໍ່ແມ່ນຕົວແທນ. ນິຕິບຸກຄົນແຕ່ລະປະເພດມີຄວາມຮັບຜິດຊອບໃຊ້ແທນໜີ້ສິນຕາມທີ່ໄດ້ກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 115 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ຂອບເຂດຄວາມຮັບຜິດຊອບຂອງນິຕິບຸກຄົນທີ່ເກີດຂຶ້ນຈາກການເຄື່ອນໄຫວທາງດ້ານນິຕິກຳ ແລະ ການກະທຳທີ່ບໍ່ຖືກຕ້ອງຕາມກົດໝາຍຂອງຕົວແທນຂອງຕົນ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ ກໍເປັນຕົວແທນຂອງບໍລິສັດ ຂ ໄດ້ຮັບການມອບໝາຍໃຫ້ໄປຊື້ລົດກັບບໍລິສັດ ຄ ຈຳນວນ 10 ຄັນ ເປັນເງິນຈຳນວນ 5 ຕື້ກີບນະ. ຕົວຈິງ ກ ໄປເຊັນສັນຍາຊື້ລົດຈຳນວນ 12 ຄັນ ມູນຄ່າ 5 ຕື້ 500 ລ້ານກີບ. ຕໍ່ກັບສັນຍາດັ່ງກ່າວ, ບໍລິສັດ ຄ ໄດ້ສັ່ງລົດເຂົ້າມາແລ້ວ, ແຕ່ບໍລິສັດ ຄ ບໍ່ເອົາ ຈຳນວນທີ່ເກີນສອງຄັນ, ຈຶ່ງເຮັດໃຫ້ບໍລິສັດ ຄ ມີຄວາມເສຍຫາຍ. ໃນກໍລະນີດັ່ງກ່າວ, ຖ້າບໍລິສັດ ຄ ບໍ່ເຫັນດີຮັບຜິດຊອບ, ກ ເປັນຜູ້ຮັບຜິດຊອບຕໍ່ກັບຄວາມເສຍຫາຍທີ່ເກີດຈາກການເຄື່ອນໄຫວເກີນຂອບເຂດສິດອຳນາດທີ່ໄດ້ຮັບມອບໝາຍ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ເປັນສະມາຊິກຂອງນິຕິບຸກຄົນ ຂ ໄດ້ເຮັດສັນຍາບໍລິການກັບ ຄ ໂດຍອ້າງວ່າຕົນເປັນຕົວແທນຂອງນິຕິບຸກຄົນ ຂ ເຊິ່ງ ຄ ບໍ່ໄດ້ສອບຖາມຂໍ້ມູນຢ່າງຈະແຈ້ງ ແລະ ຄ ກໍເຂົ້າໃຈວ່າ ກ ເປັນຕົວແທນຂອງນິຕິບຸກຄົນ ຂ ຈຶ່ງໄດ້ເຮັດສັນຍາບໍລິການກັບ ກ ໃນນາມນິຕິບຸກຄົນ. ຖ້າ ຂ ປະຕິເສດ ຫຼື ບໍ່ຮັບຮູ້ສັນຍາດັ່ງກ່າວກໍໄດ້ ຍ້ອນບໍ່ເປັນຕົວແທນຂອງນິຕິບຸກຄົນ ຂ. ໂຕນີ້ຖືວ່າເປັນຕົວຢ່າງທີສອງ. ແລະ ຕໍ່ມາຕົວຢ່າງທີສາມ ກ ຜູ້ອຳນວຍການບໍລິສັດຫຸ້ນສ່ວນຈຳກັດ ຂ ມີທຶນຈົດທະບຽນ 1 ຕື້ກີບ ແລະ ກ ຜູ້ອຳນວຍການບໍລິສັດຕາງໜ້າໃຫ້ບໍລິສັດເຮັດສັນຍາກູ້ຢືມເງິນກັບ ຄ 200 ລ້ານກີບ, ແຕ່ບໍລິສັດຍັງມີການຂາດທຶນຢ່າງຕໍ່ເນື່ອງ, ພາໃຫ້ບໍລິສັດມີໜີ້ສິນ ແລະ ລົ້ມລະລາຍ. ເຈົ້າໜີ້ ຄ ທວງເອົາຊັບສິນທັງໝົດຂອງບໍລິສັດ ຂ ໄດ້ພຽງແຕ່ 90 ລ້ານກີບ. ສ່ວນທີ່ຍັງບໍ່ພໍ ຄ ບໍ່ມີສິດທວງຈາກບັນດາຜູ້ຖືຫຸ້ນ ຍ້ອນເປັນນິຕິບຸກຄົນ ແລະ ເປັນບໍລິສັດຫຸ້ນສ່ວນຈຳກັດນະ. ໂຕນີ້ຖືວ່າເປັນຕົວຢ່າງທີສາມນະ. ສະນັ້ນການເຜີຍແຜ່ມາດຕາ 115 ຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.